ເຮໂລ ເຮໂລ ມື້ນີ້ກະເຮັດແກງບັກນ້ຳໃສ່ໄກ່ບ້ານກິນຈ້າ. ນີ້ແມ່ນອາຫານເຮົາ ອົບໄກ່ເອືອບໃສ່ເຄື່ອງປຸງຄີໂຕ. ສ່ວນອາຫານຂອງຄົນໃນເຮືອນກະຄືແກງບັກນ້ຳໃສ່ໄກ່ໃສ່ຟັກ. ທຸກມື້ນີ້ຕ້ອງເຮັດສອງອາຫານເດ້. ອາຫານສູດຄີນ ແລະ ອາຫານບໍ່ສູດຄີນ. ອາຫານຄີນອາດຈະບໍ່ຖືກຕາມຫຼັກທີ່ວ່າຜູ້ທີ່ຊ່ຽວຊານເຮັດເນາະ, ເພາະວ່າເຮັດຕາມສູດຕົວເອງ, ແຕ່ວ່າເຄື່ອງປຸງຂອງຕົວເອງຄືຄີໂຕທຸກຢ່າງ. ນີ້ກະແມ່ນແກງໄກ່ໃສ່ໝາກນ້ຳໃສ່ຟັກນີ້ແຫຼະ. ຈຳພວກນີ້ແມ່ນເຮັດໃຫ້ທຸກຄົນໃນເຮືອນກິນ, ບໍ່ແມ່ນສູດຄີໂຕ. ອາຫານເຮົາມີແຕ່ອົບໄກ່ ແລະ ລວກຜັກ ແລະ ເຂົ້າກ່ອງເທົ່ານັ້ນ. ມັນຫວານຍີ່ປຸ່ນ ຈັກໜ້ອຍປີກ ຜົງມອງກິນສຸກແລ້ວ. ອາຫານມື້ນີ້ ອົບໄກ່ເອືອບໃສ່ພິກໄທ ແລະ ຊອດຄີໂຕ ເຂົ້າກ່ອງໄລເບີຣີສອງ ແລະ ຜັກ.